ດີເດ້ໂທລະສັບ. ຕຸ້ຍລົງຫັ້ນນະ ຮຽບຮ້ອຍແລ້ວແຫຼະເຈົ້າ. ງຽງເຊັງຢູ່ ເຢັນນີ້ນ້ຳເນາະ. ໂດຍ. ຖ້າຢາກຖອດຖົງຖອດເສື້ອອາບເດ້ນີ້. ໂອ້ ໄຫຼລົງມາ ເຂົ້າໄດ້ ເຂົ້າໄດ້. ໂອ້ ຢູ່ກ່ອນ ຢູ່ກ່ອນ. ຈະເຮັດແນວໃດ ຈະໄປຮູ້ກັບໜອງຫາງ? ໄປຊື້ໝູ. ໄປຊື້ໝູ? ໂດຍ. ຜູ້ບ່າວຊື້ໝູບໍ່? ໂດຍ ຊື້ໝູມາແຕ່ງເມຍອ້າຍ. ເຫັນລາວງາມ ລາວປອກໜໍ່ໄມ້ຢູ່. ບັດເຫັນລາວງາມ ຄິດຢູ່ໃນໃຈວ່າ ໂອ້ຍ ສາວຄືງາມ. ສາວຄືງາມແທ້. ໂດຍ ຮອດກາງຄັກແລ້ວ ບໍ່ເວົ້າຫຍັງ ໄປເລີຍ. ໂອ້ ແບບນີ້ຄັກຢູ່ໂດ ໄໝ້ໝົດແລ້ວ. ຄັກ ຈະເບິ່ງມຸ້ງຢູ່ດູ. ປາດໂທ້ ຢ້ານຫ່ຽວໝົດແລ້ວຜັກ. ໂອ້ຍ ມຸ້ງຄືເບິດເລີຍ. ມຸ້ງຄືເບິດເລີຍ. ປະ ອອກມາໃກ້ໆມັນ. ຮຶບ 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 ເອີຍ ໃສ ອັນ ຄືວ່ານ້ອງອາເຈືອງໄປພໍ້ຢູ່ບ້ານບໍ່? ເຈົ້ານັ່ງປອກໜໍ່ໄມ້ຢູ່ບໍ່ນ້ອງ? ແມ່ນບໍ່? ລາວອາຍຊ້ຳພີ່ນ້ອງເນາະ. ເອົາລະ ຕຸຈ້າລູກ ຕຸຈ້າ ຕຸຈ້າ ຕຸຈ້າເດີ ຕຸຈ້າໄປ ຕຸຈ້າ. ຮຶບ ປວກຢາກກິນເນາະ. ໂດຍ. ມັນໃຊ້ຕັດປະໄວ້ແຕ່ດົນແລ້ວເດ້ນີ້ເນາະ. ໂດຍ ເມຍເຮົາແຫຼະຕັດ. ນ້ອງຫ້າງເພິ່ນຕັດໄວ້ແລ້ວກໍປະໄວ້ນີ້. ໂດຍ. ມັນໂຕນີ້ເປັນຂອງອ້າຍເຈົ້າຄົນດຽວເລີຍບໍ່ນີ້? ຍັງ ຕອນນັ້ນເມຍລາວບໍ່ຢູ່ ເມຍລາວຍັງຢູ່ກໍກັບເມຍລາວ. ແຕ່ຕອນນີ້ມັນເຂົາຈົງນຳພໍ່ເຮົາຄື ເອົາແບ່ງໃຫ້ພູດໃຫ້ທັງພໍ່ຄືນເນາະ. ໂດຍ. ໂອ້ ເຈົ້າກໍອັນເຮັດໄຮ່ເນາະ ນ້ອງອາຈຽງອັນນີ້. ໂດຍ. ນີ້ພີ່ນ້ອງເນາະ ທາງເພິ່ນຊິຮູດເອົາແຕ່ເຂົ້າ ຖ້ວມຫົວຜູ້ໃດຕົ້ນເຂົ້ານີ້ແມ່ນບໍ່? ໂດຍ. ເພາະວ່າເຂົ້າໄຮ່ເດ້. ຮຶບ ພື້ນແຫ້ງຊ້ຳ ຊ້ຳຊິຕັດແລ້ວເຈົ້າ. ໂດຍ. ເອີຍ ເຢ້ຍມ. ໂອ້ ເອົາ ຖ້ານ້ອງມັນກ່ອນພີ່ນ້ອງເນາະ. ໝົດຫຼາຍຊ້ຳ ລະວັງຂີ້ເຂັບແມງງອດເດ້ນ້ອງ. ໂດຍ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກ່ອນອື່ນ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລ້ວກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າເຊັ່ນເຄີຍພີ່ນ້ອງເນາະ. ເອົາ ເປີດຄລິບເປີດພາບມາຕໍ່ພີ່ນ້ອງເນາະ ຢູ່ປ່າຢູ່ສວນຂອງນ້ອງອາເຈືອງເພິ່ນເນາະ. ເອົາ ກະມື້ເຊົ້ານີ້ບ່າວຊຽງເພິ່ນກໍເຂົ້າມາເນາະນ້ອງເນາະ. ໂດຍ. ເພິ່ນບໍ່ເຈັບກົ້ນບໍ່ໃຫ້ເວົ້າບໍ່? ເຈັບແຫຼະ. ຮ້ອງໂອຍໆເລີຍເນາະ. ໂດຍ. ເອົາ ພີ່ນ້ອງເນາະ ເອົາ ລົດໃຊ້ວຽກໃຊ້ງານໃນການທຳໄຮ່ທຳສວນກະບໍ່ນິ້ມບໍ່ນວນປານໃດ ແຕ່ກະຍັງນິ້ມກວ່າລົດນ້ອງຊອນ. ລົດນ້ອງຊອນວ່າແລ້ວກໍເວົ້າອີກພີ່ນ້ອງເນາະ ກົ້ນຂ້ອຍໃຊ້ງານບໍ່ໄດ້ເປັນອາທິດພຸ້ນເດ້. ນັ່ງເຈັບເນາະ. ຮຶບ ປັບລະເຮັດ ຮຶບ. ແຂງໄດ້ໄມ້ຕົວນີ້ ພິລຶກລີເນາະ. ເອົາ ຮົ້ວສວນນີ້ເນາະ ຮົ້ວສວນນີ້ ຄົນສະໄໝແຕ່ກີ້ພີ່ນ້ອງເນາະ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ຄົນສະໄໝແຕ່ກີ້ພີ່ນ້ອງເນາະ ເພິ່ນໃຜຊາວໄດ້ກໍຊາວເອົານະ. ຄຳວ່າຊາວນີ້ກໍຄືບຸກເບີກເນາະ ທາງປ່າທາງດອນ ໄດ້ໝາຍໄວ້ກໍຄືວ່າເປັນເຈົ້າຂອງທີ່ ກໍໄດ້ເຮັດທຳກິນຊົ່ວລູກຊົ່ວຫຼານຄືຊີ້ແຫຼະພີ່ນ້ອງເນາະ. ໂດຍ. ຄູ່ມື້ນີ້ກໍຍັງມີພີ່ນ້ອງເນາະ ເປັນປ່າເປັນເຂົາທີ່ເພິ່ນເປີດໃຫ້ໄປຈັບຈອງເນາະ ໄປຊາວ ເພື່ອຢາກໃຫ້ມັນພັດທະນາ ເພື່ອໃຫ້ມີຄົນຢູ່ຫັ້ນນະເນາະ. ແຕ່ກໍຢູ່ໄກພີ່ນ້ອງເນາະ ອີກເຫິງໆພຸ້ນແຫຼະ ມັນກໍຈຶ່ງຊິ ຄວາມມັນ ຄ່ອຍໄດ້ ຄ່ອຍໄດ້. ອີກເຫິງພຸ້ນແຫຼະພີ່ນ້ອງເນາະ ກໍຈຶ່ງຊິຈະເລີນໄປ. ຜູ້ເມຍເປັນຜູ້ເກັບລວມໄວ້ ຜູ້ນ້ອງເຈືອງເອົາລົດຈັກມາໃສ່ເອົາ ພີ່ນ້ອງເນາະ. ຜັກຂີ້ເຫຼັກນີ້ກິນໄດ້ບໍ່ນ້ອງເຈືອງ? ໂດຍ ກິນໄດ້. ບໍ່ແມ່ນຜັກຂີ້ເຫຼັກປ່າບໍ່? ບໍ່ແມ່ນເດ້ເນາະ ຜັກຂີ້ເຫຼັກປ່າໃບໃຫຍ່ກວ່ານີ້ເນາະ. ຂີ້ເຫຼັກປ່າກໍຄືກັນໝົດແຫຼະ. ອ້າວ ແມ່ນບໍ່? ກິນໄດ້ໝົດ. ນີ້ໆ ອັນນີ້ນີ້ຄືຊິກິນໄດ້ເດ້ນີ້ເນາະ. ໂດຍ. ຄືຊິນີ້ເພິ່ນຕັດແລ້ວອອກໜໍ່ໃໝ່ນີ້ ເອົາໄປອັນ ຕົ້ມ ແລ້ວຕຳ ຕົ້ມມັນຈືດຫັ້ນນະ. ອັນນີ້ກົກຫຍັງນ້ອງເຈືອງນີ້? ຂ່າບໍ່? ໃຊ່ ນີ້. ບໍ່ແມ່ນ. ຄືຫົວຂ່າແທ້ ຄືໃບຂ່າແທ້. ກົກທີ່ເຂົາເຮັດ ເຂົາເຮັດຫຍັງນະ ເຂົາເຮັດ ຫໍ່ຂະໜົມມັນບໍ່? ແມ່ນ ແຕ່ວ່າກົກເຂົາເຮັດໄມ້ພອຍກໍໄດ້ ກົກ. ອັນຕົ້ນແຄມບໍ່ນີ້? ໂດຍ. ຕົ້ນແຄມຫາກະເຫັນພີ່ນ້ອງເນາະ. ອັນນີ້ແຫຼະທີ່ແມ່ນົມບ້ານໜອງຫົວເພິ່ນເອົາໃບແຄມນີ້ແຫຼະໄປຫໍ່ຂະໜົມ ອັນຄືບະຈ່າງຫັ້ນແຫຼະພີ່ນ້ອງເນາະ. ນີ້ ຫໍ່ເຂົ້າຫໍ່ນ້ຳກໍໄດ້ໃບ. ແມ່ນ ຫໍ່ເຂົ້າຫໍ່ນ້ຳ. ໂອ້ ມັນດີກວ່າໃບຕອງກ້ວຍຕົວພີ່ນ້ອງ ບໍ່ຂາດບໍ່ຫຍັງເລີຍນີ້ເນາະ. ໃບແຄມ ຕົ້ນແຄມ ອັນນັ້ນກໍຕົ້ນແຄມບໍ່? ໃຊ່. ບໍ່ແມ່ນເນາະ ໃບຍາວໆນີ້ແມ່ນຫຍັງນະນ້ອງເຈືອງ? ອ້ອຍບໍ່? ຕົວນັ້ນບໍ່ແມ່ນ ຄືອ້ອຍຫັ້ນແຫຼະ. ກິນໄດ້ບໍ່? ເນາະ ເຮົາເຮັດໜໍ່ໄມ້ກໍໄດ້. ໜໍ່ນະ ໜໍ່ພາງບໍ່ຈັກ? ແມ່ນ ໜໍ່ພາງ. ທີ່ເພິ່ນເອີ້ນວ່າພາງ ພາງຫັ້ນນະ. ໂດຍ. ເອີຍ ພີ່ນ້ອງເນາະ ພາງ ຕົ້ນພາງ. ໂອ້ ໃບນີ້ຄົມດີນີ້ ຜູ້ ອຶບ ອຶບ ເອົາ ຜ້າມັນຢາກຫຼອນແດ່ພີ່ນ້ອງເນາະ ເຮົາໄປຟັນແທນນ້ອງເພິ່ນ ຢ້ານມັນຫຼຸດໄມ້ຫຼຸດມືຖືກກັນ. ໂດຍ. ຖ້າຂົນຂຶ້ນລົດນຳກັນນ້ອງເນາະ. ໂດຍ. ໂອ້ ອາກາດດີຂະໜາດນີ້ເນາະ. ແຕ່ເຂົ້າໄປອີກ ຂ້າມຫ້ວຍໄປນີ້ແມ່ນບໍ່ມີສວນໃຜເລີຍແຫຼະເນາະນີ້. ໂດຍ ບໍ່ມີ. ເຂດບ້ານສະກີແຫຼະເບິ່ງ. ຂ້າມໄປຫັ້ນຈະແມ່ນເຂດບ້ານສະກີເລີຍບາດນີ້. ໂດຍ. ອັນນີ້ຍັງຢູ່ສະແລວຢູ່ເນາະ. ໂດຍ. ປວກຂຶ້ນໄມ້ລາວ. ເພິ່ນຖາງແລ້ວເພິ່ນກໍເຜົາຖິ້ມໄວ້ ແລ້ວກໍມາເກັບເອົາ ເພາະຍາມມັນແຫ້ງມັນໄຄ. ບັດຍາມຝົນເດ້ຊະນ້ອງ ຟືນນີ້ໄດ້ໄປຫາໄດ້ໃສຊະບັດ? ຟືນບໍ່? ແມ່ນແຫຼະ. ຍາມຝົນກໍຫາແຕ່ຕອນແລ້ງນີ້ແຫຼະ ຕອນແຫ້ງນີ້. ຕອນແຫ້ງນີ້ເນາະ. ໂດຍ ຫາໄດ້ຕອນແຫ້ງນີ້ກໍ ແລ້ວກໍເກັບໄວ້. ໂດຍ ເກັບໄວ້. ໂອ້ ໄມ້ຂີ້ເຫຼັກນີ້ມັນຫ້າວແລ້ວ ດຶງລົງເລີຍ. ຢ່າມັນດອກແລ້ວນະ. ຮອບກ່ອນພີ່ນ້ອງເນາະ ກ່ອນຊິເມືອບ້ານ ທາງບ່າວເຜິ້ງວ່າໃຫ້ນ້ອງເຈືອງເພິ່ນພາເຂົ້າມາ ນ້ອງເພິ່ນກໍຖ້າໄດ໋ເນາະ ມາແລ້ວ ຈັກນ້ອງເຈືອງເພິ່ນໄປໃສ ຂ້ອຍກໍເລີຍກັບບ້ານກ່ອນເລີຍຮອບນັ້ນເນາະ. ໂດຍ. ຮອບນີ້ຖືໂອກາດເຂົ້າມານຳນ້ອງເພິ່ນເນາະ. ປຶບ ຂ້ອຍລະຢ້ານເດ້ ຂ້ອຍຖືກໄປແຮງ ຖືກຊະຕະປູ ປາໂຕ. ໂດຍ. ຄັນດອກຢູ່ປ່າພີ່ນ້ອງເນາະ ບໍ່ມີຕະປູ ມີແຕ່ໜາມ. ຜ້າລາວກໍຫຼອນຊ້ຳ. ຫາເກັບກ້ວຍກິນສຸກຄາຕົ້ນຄືຊິແຊບຢູ່ເດ້ນີ້. ໂດຍ. ບໍ່ມີບໍ່? ບໍ່ມີເນາະ. ກ້ວຍເຮົາຫາກະປູກປີນີ້ຍັງບໍ່ມີ. ອໍ ປີນີ້ຍັງບໍ່ມີເນາະ. ໂດຍ. ປີມັນຊິອອກກັບອີກຈັກໜ້ອຍພຸ້ນແຫຼະເນາະ. ໂດຍ. ພໍແລ້ວຊ່ຳນັ້ນ. ພໍບໍ່? ໂດຍ. ຫຼາຍມັນເອົາເມືອບໍ່ໄດ້ເດ້ເນາະ. ໂດຍ. ຕັດຍັງອັນໜຶ່ງພໍແລ້ວ. ເອົາ ເອົາ ໄດ້ ຂ້ອຍໄດ້ ຜ້າລາວຊິຫຼຸດໃສ່ເດ້ນີ້ ຂ້ອຍຢ້ານຂ້ອຍ. ອຶບ ລາວບໍ່ມີເຫື່ອເລີຍນີ້ເນາະ. ໂດຍ. ເຈົ້າກໍກິນນ້ຳຢູ່ບໍ່ນ້ອງເຈ້ຍ? ນ້ຳກິນນີ້ນະ. ກິນ. ກິນຫຼາຍບໍ່ແຕ່ລະມື້? ຫຼາຍແຫຼະ ປະມານສອງຕຸກ. ງ່າຍນີ້ ຄັນພັນປັ້ງໆນີ້ ເຫື່ອໄຫຼອອກເປັນເທົ່າໃດລິດເລີຍເດ້ນີ້. ໂດຍ. ເປັນຄົນເຫື່ອອອກງ່າຍພີ່ນ້ອງເນາະ. ຂ້ອຍມີບໍ່? ຂອງເຈົ້ານະ ມີໜ້ອຍໜຶ່ງ. ໜ້ອຍ. ແທບຊິບໍ່ມີເລີຍແຫຼະ. ອ້າຍຢືນຢູ່ຊື່ນີ້ສ່ຳກັນກັບເຈົ້ານະ. ໂດຍ. ຂໍໄດ້ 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 ຂໍໄດ້. ເປັນວິທີຫັກໄມ້ເນາະ ທຸບເອົາເລີຍນີ້. ໄປ ຂຶ້ນລົດບັດນີ້. ໄດ້ບໍ່ເມືອ? ໄດ້ຢູ່. ໄດ້ຢູ່ບໍ່ນ້ອງເຈືອງ? ໂດຍ ໄດ້. 3-4 ຈີແຫຼະຕົວນີ້. ຫຶ? 3-4 ຈີ ໜັງມັນບໍ່ໝົດດອກ. 3-4 ຈີ. ໂດຍ. ເອົ້າ ຄືວ່າຈີ? ແບບພື້ນຫຼາຍເດ້. ນີ້ຄາຄ້ຳບໍ່ນີ້? ແມ່ນ. ໂອ້ ຖືສຳລອງມາສອງອັນເລີຍ ຄ້ຳນີ້ນຳເດ້ເນາະ. ໂດຍ. ຢ້ານມັນລົ້ມເດ້. ຄາຄ້ຳອັດຕະໂນມືໄດ໋ນີ້. ຕຸກຫຍັງນີ້? ຕຸກໃສ່ກະແຈ. ໃສ່ອຸປະກອນເຄື່ອງມືນີ້ ຄັກອີ່ຫຼີນີ້ເນາະ. ເຮົາແຕ່ງເອງ. ມັດຕິດຫັ້ນ ແລ້ວກະເຈາະຂ້າງເລີຍເນາະ. ໂດຍ. ໂດຍ ໃສ່ຕົວໃຫຍ່ຢູ່ພື້ນ. ໃສ່ໂຕຊື່ໆໃຫຍ່ໆຢູ່ພື້ນ. ໂດຍ. ຈັດລຽງໃຫ້ເປັນລະບົບລະບຽບເນາະ ສ່ຳກັນເດ້ນີ້. ໃສ່ ມັນຕັດໄປແລ້ວບໍ່ ໂທລະສັບກໍໄດ້. ໂດຍ. ຍັງຢູ່ພີ່ນ້ອງເນາະ ຍັງໜ້ອຍໜຶ່ງ. ໃສ່ ມັດສອງ. ມັດແນວໃດນ້ອງ? ມັດ ໃສ່ແບບນີ້. ກ່ຽວໃສ່ໃສ? ນີ້ແລ້ວບໍ່? ໂດຍ. ມັດມາພີ້ ຢ້ານມັນຕົກ. ກ່ຽວນີ້ອີກເນາະ. ໂດຍ. ໂອ້ ຊິບໍ່ຍົກດາກບໍ່ນີ້? ບໍ່ຍົກດອກ ພໍແລ້ວ. ພໍແລ້ວ. ໃສ່ອີກ. ໃສ່ອີກກໍຈັ່ງມັດອີກບໍ່? ໂດຍ. ອໍ ພິລຶກອີ່ຫຼີນີ້. ໃສ່ຢູ່ເທິງຢາງເລີຍກໍໄດ້. ຫຶ? ອໍ ໃສ່ເທິງຢາງແລ້ວກໍຮັດເພີ່ມອີກບໍ່? ໂດຍ. ນີ້ ເອົາ ເອົາ ຊິເບິດແລ້ວ. ໂອ້ ຊິບໍ່ວິດຫົວບໍ່ນີ້ຮະ? ວິດແລ້ວ ບໍ່ເຫັນທາງຊ້ຳບັດນີ້. ແລ້ວກັນທີເລີຍເນາະ. ເຫັນທາງເຮົາກໍຂັບໄດ້. ໄດ້ບໍ່? ໂດຍ. ວ້າຍ ຄືຊິເທບແທ້ລະເຮີ້ຍ. ຕົກຄອງໄປ ຄ່ອຍໄປເລີຍເນາະ. ໂດຍ. ເຮົາເຄີຍແກ່ແລ້ວ. ປະເລີຍ. ໃຫ້ມັນດີດຕາຄືນ້ອງຊອນໄດ໋. ໂດຍ. ອອກມາແຕ່ປ່າກ້ວຍບັດໄຫ້ອອກມາ ນ້ຳຕາໄຫຼແລ້ວເຮັດ. ເສັ້ນເທົ່າໃດກໍນີ້? ເສັ້ນ 5000 ເນາະ. ໂດຍ. ຕ້ອງໄປລ້າງມືກ່ອນບໍ່ ຫຼືໄປຈອດລ້າງຢູ່ຫົນທາງ? ຈອດບ່ອນ ຫ້ວຍເນາະ. ໂດຍ ບ່ອນຫ້ວຍ. ບໍ່ມີເຫ່ຍພີ່ນ້ອງເນາະ. ໂອ້ ມັດແບບນີ້ແໜ້ນອີ່ຫຼີ. ຮັບປະກັນເລີຍ. ຮັບປະກັນເລີຍ. ໂດຍ. ເຮັດ ຫຼາຍອີ່ຫຼີເນາະ. ມື້ເຊົ້ານີ້ໜ້ອຍໜຶ່ງເນາະ ບ່າວຊຽງເອົາໄປເນາະ. ໂດຍ. ສ່ຳສອງອັນພຸ້ນເດ້ນີ້. ໂດຍ. ໂອ້ ເຮັດກະຕຸ່ນເດ້ນີ້ເນາະ ຫູໜູນະ. ໄປບາດນີ້. ໄປແລ້ວບໍ່? ໂດຍ. ຕົວນີ້ມັດຕົວນີ້ໄດ້ບໍ່? ຢ່າຈັບເດີ. ໄດ້. ນີ້ບ່ອນເກັບຜ້າລາວພີ່ນ້ອງເນາະ. ເຄີຍບໍ່ເນາະ ຈຽງກາງປ່າແລ້ວເອົາລົດຂຶ້ນບໍ່ໄດ້ຊີ້. ໂດຍ. ໄປພີ່ນ້ອງ. ໂຕ ໂອ້ ແບັດເບິດ. ໄປບາດນີ້. ໂອ້ ຄືນ. ນີ້ເດີ. ໂດຍ. ໄດ້ບໍ່? ໄປເລີຍເນາະ. ໂດຍ. ປາໂທ ປາໂທ. ເບິ່ງໄປມັນໜັກເບິ່ງນີ້ ແຕ່ວ່າໄດ້. ໂອ້ ເໝືອນບີແຕກແລ້ວບໍ່ຫະ? ບໍ່ແມ່ນ ຊົກມັນເດ້. ໂອ້ ຊົກມັນເດ້ງ. ໂດຍ. ໂອ້ ຜູ້ບໍ່ເຄີຍຂັບນີ້ ໂອ້ ຕຳກົກມັນ. ໂດຍ. ຜູ້ບໍ່ເຄີຍຂັບ ວັງຄອມັນນີ້ຍາກ. ຄໍມັນຊິຂັບຍາກເດ້ພີ່ນ້ອງ ຄໍມັນແຂງ. ອັນນີ້ລົງເນີນໄດ໋ນີ້ນະ ເບິ່ງກໍບໍ່ໄດ້ຕິດ ກໍໄຫຼລົງລຸຍໆ. ປາໂທ ປາໂທ ເຮັດ ອຶບ ອຶບ ອາຍະ ອາຍະ. ຜູ້ຕຳນີ້ບໍ່ເຫັນທາງເລີຍ. ມັນຢາກໄປຂ້າງຊ້າຍເນາະ. ໂດຍ ແຕ່ວ່າບໍ່ເປັນຫຍັງ ມັນຢູ່ຂ້າງໜ້ານີ້. ອໍ. ອັນຂ້າງຫຼັງນີ້ໜັກ ໜັກອີ່ຫຼີ. ຂ້າງໜ້ານີ້ໄຄແນ່ ມັນໄຫຼລຸຍໆໄປເລີຍນີ້ເນາະ. ໂດຍ. ຢ່າໃຫ້ມັນຫົວສັກໄດ໋. ໂດຍ. ຮັບຮອງ ຮັບປະກັນເລີຍ. ຮັບປະກັນເລີຍ. ໂດຍ. ໂອ້ ອຶບ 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 ອຶບ. ນີ້ຕົ້ນແຄມພີ່ນ້ອງເນາະ. ອຶບ ວ້າວ ໃກ້ຈອດ ໃກ້ຈອດ ຈັ່ງພາກັນລ້າງໄມ້ລ້າງມື. ໂດຍ. ອຶບ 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 ອຶບ. ໂອ້ ປ້າ ໂຕຍັງບໍ່ໄດ້ໃຊ້ອັນຕິດເຄື່ອງລົດເລີຍນີ້ເນາະ. ໂດຍ ປະຢັດນ້ຳມັນອີກ. ປະຢັດນ້ຳມັນອີກ ໄຫຼລົງມາໃກ້ນີ້. ໂດຍ. ຕ້ອງໃຊ້ແລ້ວບັດນີ້ເນາະ. ໂອ້ຍ ຂຶ້ນໂລດ. ໂອ້ ອຶບ. ປ່າກ້ວຍແລ້ວນີ້ ເອີ ມີຄົນມາຢູ່ ເຈົ້າຂອງປ່າກ້ວຍເພິ່ນມາແຫຼະ. ໂດຍ. ປູກກະຕ໊ອບນ້ອຍ ອໍ ລຸມບອມ. ໂດຍ. ປູກກະຕ໊ອບນ້ອຍນອນຢູ່ປ່າກ້ວຍນີ້ ຄັກແລ້ວນີ້ເນາະ. ໂດຍ. ຂຶ້ນ ປຶບ ເລກສອງເອົາເລີຍ. ເລກສອງຍັງຂຶ້ນມື້ນີ້ເນາະ. ໂດຍ. ໂອ້ ແຮງນີ້ລົດເຈົ້ານີ້. ເຮັດບາດ ກະຊິຮອດຫ້ວຍເລີຍເດີພີ່ນ້ອງເອີຍ. ໂອ້ ສັ່ນຕິ່ງລິ່ງລົງນີ້. ໂດຍ. ອຶບ ໂອ້ ທາງນີ້ແຮງສັ່ນທາງນີ້. ອໍ ອຶບ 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 ແບບນຸ້ມນວນທີ່ເລີຍເນາະ. ອຶບ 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 ທາງດາກມັນຈະຫຍຸກວິດດິນຢູ່ນີ້ເດີ. ໂດຍ. ອຶບ ເອົາ ເອົາ. ເດ້ ພີ່ນ້ອງເອີຍ ນີ້ຄືໄມ້ໄຜ່ຊິເອົາໄດ້ເດ້ນີ້ເນາະ ຕ້ອງຂໍເພິ່ນບໍ່? ບໍ່ຂໍກໍໄດ້. ເອົາໄປຈອດຝັ່ງນັ້ນບໍ່ ຫຼືຈອດຝັ່ງນີ້? ຈອດຝັ່ງນີ້ກໍໄດ້ເນາະ. ໂດຍ. ຈຶກຈັກ ໂອເຄ ໂອ້ ຮອດຫ້ວຍແລ້ວບາດນີ້ພີ່ນ້ອງເນາະ. ໂອ້ໂຕ ໃສເນາະເຈົ້າ? ລ້າງມືກ່ອນ ລ້າງມືກ່ອນ ລ້າງມືກ່ອນ. ເຢັນ ເຢັນສະບາຍເນາະ ນ້ຳຫ້ວຍເນາະ. ໂດຍ. ໂທລະສັບຕົກນ້ຳມັນກໍພໍແຮງອີກນີ້. ດີເດ້ໂທລະສັບ. ຕຸ້ຍລົງຫັ້ນນະ ຮຽບຮ້ອຍແລ້ວແຫຼະເຈົ້າ. ງຽງເຊັງຢູ່ ເຢັນນີ້ນ້ຳເນາະ. ໂດຍ. ຖ້າຢາກຖອດຖົງຖອດເສື້ອອາບເດ້ນີ້. ໂອ້ ໄຫຼລົງມາແຕ່ພຸ້ນເນາະ. ໂອ້ ແລ້ວບໍ່? ເຢັນຈ້ອຍໆເນາະເຈີ. ໂດຍ. ໜຶ່ງເດີ ໃສ່ ຂ້າມຫ້ວຍກ່ອນພີ່ນ້ອງເນາະ. ທາງນີ້ກໍເປັນທາງຂຶ້ນອັນນັ້ນເຂົາເຈົ້າ. ໂອ້ ສະງ່ອນຫີນ ນັ່ງຢ່ອນຂາ ມາເລີຍ ມາເລີຍ. ເຂົ້າໄດ້ ເຂົ້າໄດ້. ໂອ້ ຢູ່ກ່ອນ ຢູ່ກ່ອນ. ໂອ້ ມັນເບົາທ້າຍເນາະ ເນາະ ເຈີງເນາະ. ໂດຍ. ຖ້າວ່າມີຄົນນັ່ງຂ້າງຫຼັງອັນໄດ້ຢູ່. ໂດຍ. ແປັບໜຶ່ງພີ່ນ້ອງເນາະ ສຽບແບັດໂທລະສັບກ່ອນ ພ້ອມລຸຍ. ເບິ່ງທະບຽນລົດລາວພຸ້ນ. ໄປກັນເລີຍ. ໂອ້ ຄືລ້າງໜ້າລ້າງຕາກໍເຢັນສະບາຍພີ່ນ້ອງເນາະ. ສູ້ໆ ໄມ້ ຖັງໂທລະສັບ. ໂອ້ ລົງໄປນັ່ງຊັ້ນບໍ່? ໂດຍ. ໂອ້ ໂອ້ຍ ຄ່ອຍໄດ້ ຄ່ອຍໄດ້ ຂ້ອຍນັ່ງສູງຊ່ຳໃດນີ້. ເກືອບ ອັນນີ້ເປັນບ່ອນ ເພິ່ນເອົາໄປເຮັດບ່ອນນິນ. ເລກ 2 ຄືເກົ່າ. ເລກ 2 ໂອ້ ແຮງນີ້ລົດເຈົ້າອີກເນາະ. ນີ້ແຫຼະເລກ 1. ເລກ 1 ມັນຍັງອືດແດ່ເນາະ. ແຕ່ວ່າມັນແຮງ. ຈັກລົດ ຈັກຈີນນີ້ເນາະ. ໂດຍ. ບໍ່ແມ່ນຈັກໄທ ບໍ່ແມ່ນຈັກຮອນດ້າເດ້ພີ່ນ້ອງເນາະ ແຕ່ວ່າຕົ້ນມາຢ່າງດຽວເລີຍນະ ບິດລອບຕົ້ນນີ້ສະຕາດ. ໂດຍ. ຄາດກໍບໍ່ໄດ້ສະຫຼອກສະໂລງດີເລີຍ. ນ້ອງຈຶງ ນ້ອງຈຶງ ຫັງອັນນັ້ນ ນ້ອງຈຶງ. ໃຊ່ ຈັດ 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 ໃສ່ມືນີ້ ມາເບິ່ງ ມາເບິ່ງ. ໂອ້ຍ ຕາດີອີ່ຫຼີໜ້ອຍເນາະ ເບິ່ງກ່ອນ. ນີ້ ນີ້ ຫັງບໍ່? ຮະ ເບິ່ງດູ ຊິບໍ່ໃສ່ເບົ້າຕາເຂົາບໍ່ພີ່ນ້ອງ? ໄດ້ບໍ່ຊ່ຳນີ້? ໄດ້ແຫຼະ ຢູ່ໃນເພຈຢູ່. ໃສ? ອັນນີ້ ເຫັນບໍ່? ນີ້ແຫຼະ ໃສ? ອັນນີ້ຮັງນ້ອຍໆນີ້ ຮັງມິ້ມບໍ່? ແມ່ນ ມິ້ມຫາກະເຮັດ. ໂອ້ຍເນາະ ມັນຍັງບໍ່ມີນ້ຳດອກຊ່ວງນີ້ເນາະ. ໂດຍ ຫາກະເຮັດແຫຼະ. ຢ່າສັ່ນມັນເດ້. ໂອ້ ຢ້ານນັ້ນນະ. ຫັ້ນບໍ່ມີນ້ຳ ຍັງບໍ່ມີນ້ຳ. ຍັງບໍ່ມີເນາະ. ໂດຍ. ເອົາອີກຈັກທິດສອງທິດພຸ້ນແຫຼະເນາະ. ແມ່ນ ປະມານເດືອນໜຶ່ງຊະ. ເດືອນໜຶ່ງບໍ່? ໂດຍ. ເຈົ້າຈື່ໄວ້ເດີ ຢູ່ນີ້ເດີ. ໂດຍ. ຄັນຄົນຊິບໍ່ເອົາໄປກ່ອນ. ໂດຍ ຢ້ານເຂົາຕັດນັ້ນແຫຼະ. ເພິ່ນຕັດຫິ້ວໄປເບິດນີ້ໄດ້ບໍ່? ໃຊ່ ຕັດແລ້ວຫິ້ວໄປໄວ້ຢູ່ທາງເຮືອນເຮົາຈັ່ງຊີ້ນະ. ມັນຊິຢູ່ຢູ່ບໍ່? ເອົ້າເນາະ ຊິຈັບແນວໃດມັນກໍຕອດລະ ເຮົາຈຶ່ງ. ໂຕມິ້ມນີ້ສ່ວນມາກຊິບໍ່ຄ່ອຍຕອດເດ້. ໂດຍ. ບໍ່ຄືໂຕເຜິ້ງ ໂຕຕໍ່ ໂຕແຕນ. ໂຕເຜິ້ງບາງເດືອນກໍບໍ່ຕອດເດ້. ໂດຍ. ຮຶບ ໂອ້ ໂຕ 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 ໄປມີ ເມືອມີແຕ່ປ່ອຍເອົາເນາະ. ແມ່ນເດ້ ຂາມານະບືນຢູ່ນີ້. ໂດຍ. ຂາເມືອໄຫຼເມືອດຽວນີ້ເນາະ. ໂດຍ ມັນບໍ່ເປືອງປານໃດນະ ບໍ່ຂຶ້ນພູ. ອັນນີ້ມັນລົງພູເນາະ. ໂດຍ. ໂອ້ ຫຼຸມ ກີ້ຄືຊິເລິກ ບໍ່ໃຫ້ເວົ້າເນາະ ນ້ອງເຈີເນາະ. ໂດຍ ໄກກໍໄກຢູ່ ແຕ່ວ່າບໍ່ຂຶ້ນພູ. ຮຶບ ໂອ້ຍ ຕັບໂລດ. ເລື່ອງລົດຈັກນີ້ຊ້ຳແລ້ວ. ແມ່ນຢູ່ນີ້ ພາກັນລີດເອົາຂັບໜ້ອຍເນາະ. ໂດຍ. ໂອ້ ຫຼຸມບອມ ຮຶບ ຮຶບ. ຄ່ອຍປະມານເອົາກໍໄດ້ເລີຍໄປ. ປະມານເອົາລະ. ຮຶບ ຊຶບ ໂອ້ ໂອ້ ຮຶບ ຮຶບ ຕອນແລກອ້າຍຄິດວ່າບ່ອນນີ້ໄດ້ເປັນອັນປ່າມັນເຈົ້າ. ບໍ່ແມ່ນ. ແມ່ນເນາະ. ມັນຊິມີເຮືອນນ້ອຍຫຼັງໜຶ່ງ ພີ່ນ້ອງເນາະ ຢູ່ຊ້າຍມືນີ້. ຫ້ວຍອັນນີ້ນີ້ ທາງນ້ອງຊອນນີ້ ລາວມາເອົານ້ຳໃນນີ້ແລ້ວໄປກິນ. ໂດຍ. ເມື່ອກ່ອນທາງນ້ອງຊອນລາວພາຍ່າງມາພີ້ ແລ້ວຍ່າງເລາະຕາມຫ້ວຍ ແຕ່ນ້ຳຫຼາຍເນາະມື້ນີ້ເນາະ. ໂດຍ. ມັນບໍ່ບົກຫຍັງ. ບໍ່ບົກຈັກເທື່ອແມ່ນບໍ່ຫ້ວຍນີ້? ໂດຍ. ນີ້ແຫຼະ ແຕ່ເກົ່າ ນີ້ມີຖຽງຄົນຢູ່ນີ້ນີ້ເນາະ. ຖຽງນານີ້ແຫຼະ ເຮົາເຄີຍໄປການ. ໂອ້ ໄປການບໍ່? ໂດຍ. ແຕ່ວ່າບໍ່ເຫັນໜູປານໃດນະ. ນາເບື້ອງທາງເບື້ອງພຸ້ນມີຫຼາຍ. ໜູຫຼາຍເນາະ ທາງນີ້ໜູບໍ່ຫຼາຍເນາະ. ໂດຍ. ໂອ້ ໄມ້ນີ້ງາມອີ່ຫຼີເນາະ ເພິ່ນຕັດເອົາໄປເຮັດເສົາເດ້ນີ້ເນາະ. ໂດຍ. ຈັກແມ່ນໄມ້ຫຍັງ. ຮຶບ ໂອ້ ໂອ້ ຢາກຫາປາເດ້. ຮຶບ ໂອ້ ຂຶ້ນມາດຽວເລີຍເນາະ ບໍ່ມີຄວັດ ບໍ່ມີຫຍັງເລີຍນີ້. ມັນໜັກເດ້ ຢ້ານມັນໜັກໜ້າມັນໂລດ ບໍ່ຢາກໄປ. ຕີນມັນບິດດິນທາງຫຼັງ. ໂອ້ ໂອ້ ຄັກອີ່ຫຼີອັນນີ້. ຮຶບ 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 ໂອ້ ເດີເນາະ. ເອົາ ຄ່າວໆແລ້ວກໍປະມານ 4 ຫຼັກ ຫຼື 4.5 ຫຼັກເນາະ 4 ຫຼັກເຄິ່ງປະມານນີ້ 4 ຫຼັກ 3 4 ຫຼັກ 5 ນີ້ແຫຼະ. ມັນຢາກຂຶ້ນພູນະ ມັນກໍຖືວ່າບໍ່ໄກ. ຮຶບ ຮຶບ ໂອ້ຍ ຮຶບ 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 ໂອ້ ໄປ ທາງຢູ່ພູຍັງບໍ່ຍາກຄືທາງນີ້ເນາະ. ໂດຍ. ຮຶບ ຮຶບ ຮອດແລ້ວພີ່ນ້ອງເນາະ ຮອດທາງໃຫຍ່ແລ້ວ. ຍ ວອຍ ລົມພັດດີດີ ໂຕນັ້ນພູຫຍັງ ພູນາງຄຳບໍ່? ພູບ້ານດົງແຫຼະ. ອັນນີ້ໃດ? ແມ່ນ ພູໄປບ້ານຊ້າງບັດນີ້. ອໍ ບ້ານຊ້າງນ້ຳຫັ້ນ. ໂດຍ. ພູນາງຄຳບໍ່ນີ້? ແມ່ນ. ພູນາງຄຳພີ່ນ້ອງ ໂຕນີ້ ຂຶ້ນຢູ່ເທິງພູຫັ້ນ ມັນບ້ານເມຍຂ້ອຍ. ເອົ້າ ບ້ານເມຍເຈົ້າບໍ່ຢູ່ເທິງນີ້? ແມ່ນ. ໂອ້ໂຫ ທາງຂຶ້ນໄປບ້ານຊ້າງໄປພຸ້ນເດ້. ໂອ້ ໂຄ້ງແມ່ນບໍ່? ແມ່ນ. ອໍ ບ້ານຫຍັງກໍບ້ານເມຍເຈົ້ານະ? ບ້ານປາໄຫຼ. ຮະ? ບ້ານປາໄຫຼ. ບ້ານປາໄຫຼ. ໂດຍ. ອໍ ໂຕ ຄັນໄປລະເຫັນເລີຍ ເບິ່ງແຕ່ພຸ້ນນັ້ນເຫັນເລີຍ ເບິ່ງ ເຫັນເບິດເລີຍແມ່ນບໍ່? ໂດຍ. ໂອ້ ຢູ່ສູງເທິງພູພຸ້ນນະ ບ້ານເມຍເຈົ້ານະ. ແມ່ນ ແຕ່ວ່າຢູ່ນັ້ນກໍມັນກໍບໍ່ສູງປານໃດ. ມັນກໍແປນຢູ່ເບິ່ງນັ້ນ. ຢູ່ເທິງສັນພູເລີຍບໍ່ນ້ອງ? ແມ່ນ. ອໍ ມີຄົນຂຶ້ນໄປຢູ່ເສີຍເນາະ. ໂດຍ ພີ່ນ້ອງເນາະ ເຫັນຢູ່. ອ້າວ ໂທລະສັບຂ້ອຍມືດແທ້ນີ້. ໂອ້ ເນາະ ບ້ານປາໄຫຼ ບ້ານປາໄຫຼ. ໂດຍ ແມ່ນ. ຖ້າວ່າຂີ່ລົດຈັກຂຶ້ນໄປນີ້ ເຖິງບໍ່ນ້ອງ ຊິຮອດ? ປະມານ 2 ຊົ່ວໂມງ. ບາດໂທ້ ທາງມັນຄົດມັນຄ້ຽວແດ່ແຫຼະເນາະ. ໂດຍ. ດຽວເບິ່ງຄືວ່າບໍ່ໄກເດ້ພີ່ນ້ອງເນາະ ແຕ່ວ່າທາງມັນຄົດມັນຄ້ຽວ. ມື້ທີ່ພໍ່ນ້ອງອັນທາງອອກມານະ ເພິ່ນອອກມາແຕ່ພຸ້ນບໍ່? ແມ່ນ. ອໍ ທາງລົດຈັກເຂົ້າໄປຮອດບໍ່ນ້ອງ? ຮອດແລ້ວ ຮອດບ້ານເລີຍ. ຈະເຮັດແນວໃດຈະໄປຮູ້ກັບນ້ອງຮ່າງ? ໄປຊື້ໝູ. ໄປຊື້ໝູ? ໂດຍ. ຜູ້ບ່າວຊື້ໝູບໍ່? ໂດຍ ຊື້ໝູມາແຕ່ງເມຍອ້າຍ. ອໍ ຊື້ໝູມາແຕ່ງເມຍອ້າຍ. ໂດຍ. ພໍດີໄປພໍ້ນ້ອງຮ່າງ. ໂດຍ. ເຮັດແນວໃດຈັ່ງຄ່ອຍໄດ້ລົມກັນບາດນີ້? ເຫັນລາວງາມ ລາວປອກໜໍ່ໄມ້ຢູ່. ບັດເຫັນລາວງາມ ຄິດຢູ່ໃນໃຈວ່າ ໂອ້ຍ ສາວຄືງາມ. ສາວຄືງາມແທ້. ໂດຍ. ຮອດກາງຄ່ຳແລ້ວ ບໍ່ເວົ້າຫຍັງ ໄປເລີຍ. ຄືສາວງາມແທ້ ແລ້ວກໍຍ່າງໄປເລີຍ. ບໍ່ ຮອດກາງຄ່ຳ. ຕອນນັ້ນໄປຊື້ໝູແລ້ວກໍເມືອບ້ານຮອດ ກັບມາຮອດພີ້ຕອນແລງກໍໄປຫຼິ້ນເລີຍ. ໄປເລີຍ. ໂອ້ ຈັກມື້ ຈັກມື້ບາດນີ້ ໄປຫຼິ້ນກັນຈັກມື້ບາດນີ້? ໂອ້ຍ ຫຼາຍ ປະມານ 2 ເດືອນ 3 ເດືອນ. ໂອ້ ທ່ຽວໄປຫັ້ນໃດ໋. ໂດຍ. ຂີ່ລົດອັນນີ້ບໍ່ໄປ? ແມ່ນ ຕອນນັ້ນຍັງຂີ່ລົດຫວຽດ ຫວຽດໄຮ່ແກ່ເດ້. ຫວຽດໄຮ່ແກ່ກ້ວຍ ຕອນນັ້ນກໍລັກໄປຂີ່ເອົາ. ອໍ ຫວຽດໄຮ່ແກ່ກ້ວຍເລີຍ ລົດເດີນ້ອງ ແລ້ວກໍໄປລອຍເອົາລົດຫວຽດທີ່ມັນມີຫູມີຕາໄປຫຼິ້ນ. ໂດຍ. ໂອ້ ຕຳນານຄວາມຮັກຂອງນ້ອງພຽງນີ້ບໍ່ໄດ້ທຳມະດາ. ໄປເລີຍ ເອົາເລີຍ. ນີ້ແຫຼະລົດລໍ້ລາກລໍ້ພີ່ນ້ອງເນາະ. ໂອ້ ໂຕ ຄວັນຢູ່ຫົວແທ້ຢູ່ເຮືອນເຈົ້ານະ. ອ້າວ ຢ້ານໄໝ້ຕົວນັ້ນບໍ່ຈັກ. ໄປ ອໍ ໂຕທາງຊ່າງເພິ່ນມາແລ້ວ. ອ້າວ ມັນໄໝ້ໝົດແລ້ວ ໄໝ້ໝົດເລີຍນີ້ເນາະ. ໂອ້ ເອົາ ຢ່າລືມເອົາອັນ M100 ໃຫ້ທາງຊ່າງເພິ່ນເດີນ້ອງເດີ. ໂດຍ. ໂອ້ໂຫ ໂອ້ໂຫ ເຈັບກົ້ນ. ເອົ້າ ໄປ ມາຮອດຈອດເຖິງຢູ່ພີ່ນ້ອງເນາະ. ແຂນເບິດກົ້ນຂ້ອຍ. ໂອ້ໂຕ ທີມຊ່າງມາແລ້ວບາດນີ້. ໂອ້ ໂຕ ໂຕ ເຈືອງຈະມາເບິ່ງຢູ່. ໄໝ້ຄັກອີ່ຫຼີນີ້. ອໍ ໂຕອັນຕະລາຍຢູ່ເນາະ. ກ່ອນອັດເຢິງນະ. ໂອ້ ແບບນີ້ຄັກຢູ່ໂດ ໄໝ້ໝົດແລ້ວ. ຄັກ ຈະເບິ່ງມຸ້ງຢູ່ດູ. ປາດໂທ້ ຢ້ານຫ່ຽວໝົດແລ້ວຜັກນະ. ໂຕ ພີ່ນ້ອງເນາະ. ໂອ້ຍ ໂອ້ ໃບຈົນກູດເຈິງເອີຍ. ໃບກູດໝົດວະ. ປາດ ອັນຕະລາຍ ອັນຕະລາຍ ອອກມານະ ມັນຮ້ອນແຮງແທ້ ມັນຄືໂກນລົງເລິກແທ້. ໂອ້ຍ ມຸ້ງຄືເບິດເລີຍ ມຸ້ງຄືເບິດເລີຍ. ປະ ອອກມາໃກ້ໆ ມັນຢາກຮ້ອນໆ ແນວໃດບໍ່ຮູ້ແໝ. ເບິ່ງຮັກສານີ້ກ່ອນ. ແລ້ວມັນຕຸບມັນຕັບຫັ້ນນະ. ຄ່ອຍເຜົາໄປເທື່ອລະໜ້ອຍ. ໂອ້ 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 ຢ້ານເດ້ຂ້ອຍ. ເຮັດ ລຸກຂຶ້ນອີກບາດນີ້. ໄປໆ ຂຶ້ນມາ ຂຶ້ນມາ ພໍແລ້ວ ພໍແລ້ວ. ໂອ້ ລາວເຜົາຫຼາຍເທື່ອ ຄືຊິບໍ່ມີຫຍັງດອກພີ່ນ້ອງເນາະ. ບໍ່ໄດ້ເຜົາແຕ່ເທື່ອດຽວນີ້ເດ້. ຮຶບ ຮຶບ. ຮຶບ ມັນລຸກແຮງໄດ໋ຫະ. ຂໍອະນຸຍາດເດີຂ້ອຍ. ໄປໆ ມາ ຂຶ້ນມາ. ໄຟມັນລຸກແຮງເລີຍຫະ. ຮຶບ ຮຶບ ຮຶບ. ໂອ້ ເນາະ ມັນພະລາດລົງແດ່. ໂອ້ ຄືຊິເປັນຕາຢ້ານເນາະ ມັນອັນລຸກແຮງໆ ຫວ່າງໜຶ່ງນີ້. ເອົາເນາະ ວ່າບາດນີ້ແປນໝົດ ແປນຄັກແລ້ວບາດນີ້. ໂດຍ ໂອ້ ໂຕ ເອົາ ພີ່ນ້ອງເນາະ ມາຮອດຈອດເຖິງບ້ານເປັນທີ່ຮຽບຮ້ອຍ. ລະຫວ່າງທາງກະນ້ອງອາເຈືອງເລົ່າຕຳນານຮັກ. ແຈຫຍັງ? ອັນແມ່ນບໍ່ ຢູ່ເຫຼັກຫັ້ນເດີ. ຕຳນານຮັກຄອກໝູນ້ອຍເນາະ. ໂດຍ ເອົາ ສຳລັບຄລິບນີ້ ທາງບ່າວເຜິ້ງ ນ້ອງອາເຈືອງ ຂໍຕົວລ່ຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ໄປ ນ້ອງອາເຈືອງ ໂດຍ ສະບາຍດີ. ສະບາຍດີເຈົ້າ ໄປ. ໂດຍ ໄປຖາມອັນນ້ອງຫ້າງກ່ອນ. ສະບາຍດີນ້ອງ. ສະບາຍດີ. ເອີຍ ໃສອັນ ຄືວ່ານ້ອງອາເຈືອງໄປພໍ້ຢູ່ບ້ານບໍ່? ເຈົ້ານັ່ງປອກໜໍ່ໄມ້ຢູ່ບໍ່ນ້ອງ? ແມ່ນບໍ່? ໂດຍ. ລາວອາຍຊ້ຳພີ່ນ້ອງເນາະ. ນັ່ງປອກຢູ່ໜໍ່ໄມ້ແຫຼະ ນ້ອງອາເຈືອງລາວໄປຊື້ໝູລາວວ່າແມ່ນບໍ່? ເຈົ້ານັ່ງປອກໜໍ່ໄມ້ ລາວວ່າ ໂອ້ຍ ຜູ້ສາວຄືງາມແທ້ ລາວວ່າຊີ້ໄດ໋. ລາວມາສົ່ງໝູ ລາວໄປຫຼິ້ນບໍ່ບາດນີ້? ເນາະ ເອົາລະ ຕຸຈ້າເລີ ຕຸຈ້າ ຕຸຈ້າ ຕຸຈ້າເດີ ຕຸຈ້າໄປ ຕຸຈ້າ ຈ້າ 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 ຄົນນ້ອຍນີ້ ອຶບ ຕິວໆ ໂອເຄ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ຫອມປາກຫອມຄໍກັບນ້ອງພະລັກກ່ອນນະ ເວົ້າກັນກັບນ້ອງພະລັກ ພໍຫອມປາກຫອມຄໍກ່ອນນະ. ຫາກອາບນ້ຳແລ້ວລະ ເນາະ ໄປ ໄປ ປ່ອຍປາດນີ້ ປ່ອຍປາດນີ້. ໂອ້ ມັນກິນໃຫຍ່ຊ່ຳນີ້ເນາະ. ທັບໄວ້ຢັນສາດປິວ. ໄປພີ່ນ້ອງ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ເອົາ ສະບາຍດີເຈົ້າ.